ແລະ ໃນຕອນບ່າຍເວລາ 13 ໂມງ 30 ນາທີ ຂອງວັນທີ 16 ຕຸລາ 2025 ທ່ານນາງ ທະນານົນ ນິລະມິດ ພັນລະຍາຂອງພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ກໍໄດ້ໄປຢ້ຽມຢາມກາບໄຫວ້ສິ່ງສັກສິດຢູ່ວັດສີເມືອງ ນະຄອນຫຼວງວຽງຈັນ. ໂດຍໄດ້ຮັບການຕ້ອນຮັບຈາກພະອາຈານ ລຳເງິນ ສຸວັນນະຊານ ເຈົ້າອະທິການວັດສີເມືອງ. ວັດສີເມືອງເປັນວັດໜຶ່ງໃນນະຄອນຫຼວງວຽງຈັນ. ປະຫວັດໃນສະໄໝກ່ອນ ເວລາເມືອງວຽງຈັນເລີ່ມເກີດເປັນບ້ານເປັນເມືອງ, ເພິ່ນໄດ້ທຳພິທີຝັງຫຼັກເມືອງວຽງຈັນ ໂດຍມີພິທີຂຸດຂຸມໃຫ້ເປັນຮູບສີ່ຫຼ່ຽມໃຫຍ່ ແລະ ເລິກພໍດີຝັງຄົນໄດ້ໜຶ່ງຄົນ ແລະ ມ້າໄດ້ໜຶ່ງໂຕ. ເມື່ອຂຸດຂຸມສຳເລັດແລ້ວ, ພວກເສນາອາມາດກໍໄດ້ຕີຄ້ອງຮ້ອງປ່າວໄປຕາມບ້ານຕ່າງໆທົ່ວເມືອງວຽງຈັນໃນເມື່ອກ່ອນວ່າ ໃຜຢາກເປັນເຈົ້າບ້ານສະພານເມືອງ, ເປັນເຈົ້າອາຮັກຫຼັກເມືອງ, ເຊີນເຍີ. ເມື່ອຮ້ອງປ່າວດັ່ງນັ້ນແລ້ວ, ພໍດີມີແມ່ມານສີ ເຊິ່ງຖືພາໄດ້ປະມານ 3 ເດືອນ ຢູ່ບ້ານໄຊ. ເວລານັ້ນຜົວຂອງນາງບໍ່ຢູ່ເພາະໄປນາ. ແມ່ມານສີຟ້າວນຸ່ງເຄື່ອງໃໝ່ຈົບງາມ ແລ້ວຍ່າງເດີນທາງມາເບິ່ງເພິ່ນທຳພິທີຝັງຫຼັກບ້ານຫຼັກເມືອງ. ແມ່ມານສີໄປສ່ອງເບິ່ງຂຸມນັ້ນສອງເທື່ອ. ຄັນສ່ອງເບິ່ງເທື່ອທີສາມກໍເລີຍໂຕນລົງໄປໃນຂຸມນັ້ນ. ພວກເຈົ້າພິທີການທັງຫຼາຍໄດ້ຮ້ອງຂຶ້ນວ່າ ໄດ້ລຶກງາມຍາມດີແລ້ວ. ພວກເຂົາກໍຕັດເຊືອກມ້າຂາວທີ່ກະກຽມໄວ້ແລ້ວນັ້ນ ຊຸກລົງຂຸມລວມກັບແມ່ມານສີ ແລ້ວເອົາເສົາຫີນຍໍລົງທັບທີ່ຂຸມ ແລ້ວຝັງແມ່ມານສີກັບມ້າຂາວໃນຂຸມດຽວກັນ. ເປັນເຈົ້າຫຼັກບ້ານຫຼັກເມືອງວຽງຈັນ ເປັນສະຖານທີ່ສັກສິດຂອງລາວໃນຄາວສະໄໝບູຮານ ແລ້ວສ້າງສິມວັດກວມ ໂດຍໃສ່ຊື່ວ່າວັດສີເມືອງ ແມ່ນໃສ່ຕາມນາມຍາແມ່ສີເມືອງ. ຜູ້ຄົນທັງຫຼາຍຈຶ່ງໄດ້ເຄົາລົບ ແລະ ບູຊາສືບຕໍ່ກັນມາເຖິງປັດຈຸບັນນີ້, ເຊິ່ງເປັນບ່ອນທີ່ສັກກາລະເຄັດຍຳ ແລະ ເປັນບ່ອນສັກສິດແຫ່ງດຽວໃນນະຄອນຫຼວງວຽງຈັນ. ປະຊາຊົນລາວທົ່ວປະເທດຈຶ່ງນັບຖື ແລະ ສັດທາມາກາບໄຫວ້ຂໍພອນເປັນຈຳນວນຫຼວງຫຼາຍບໍ່ຂາດແຕ່ລະວັນໃນປັດຈຸບັນນີ້. ວັດສີເມືອງສ້າງຂຶ້ນໃນປີ ຄ.ສ. 1527, ປີສ້ອມແປງ ຄ.ສ. 1999 ໃນລາຊະການພະເຈົ້າໂພທິສາລະລາດ ໄດ້ປະກາດລຶບລ້າງການຖືຜີ ແລ້ວຈຶ່ງອະນຸຍາດໃຫ້ສ້າງວັດກວມຫຼັກເມືອງ ຈຶ່ງເອີ້ນຊື່ວ່າວັດສີເມືອງ ເປັນສະຖານທີ່ບູຮານ ຫຼືວ່າປູຊະນີຍະສະຖານ ບ່ອນສັກສິດ ຫຼັກເມືອງສີສັດຕະນາຄະນະຫຸດ ລ້ານຊ້າງລາວ. ເວລາ 14 ໂມງ 30 ນາທີ, ທ່ານນາງ ທະນະນົນ ນິລະມິດ ພັນລະຍາພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ໄປຢ້ຽມຢາມບໍລິສັດສົ່ງເສີມປູກມ່ອນລ້ຽງມ້ອນ ແລະ ກະສິກຳອິນຊີຈຳກັດ. ນາງ ປະສົງ ຈັນທະວົງ ຜູ້ບໍລິຫານບໍລິສັດສົ່ງເສີມປູກມ່ອນລ້ຽງມ້ອນ ແລະ ກະສິກຳອິນຊີຈຳກັດ ໄດ້ລາຍງານກ່ຽວກັບຄວາມເປັນມາຂອງການປູກມ່ອນລ້ຽງມ້ອນ. ບັນພະບຸລຸດລາວໄດ້ມີຕຳນານເລົ່າກັນມາວ່າ ການປູກມ່ອນລ້ຽງມ້ອນ ແລະ ຕ່ຳຫູກທໍໄໝ ມີການສືບທອດມາແຕ່ສະໄໝບູຮານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມອຸດົມສົມບູນທາງດ້ານຊັບພະຍາກອນນ້ຳ, ດິນ ແລະ ພູມິອາກາດຮ້ອນຊຸ່ມ ທີ່ມີຄວາມເໝາະສົມໃນການຈະເລີນເຕີບໂຕຂອງຕົ້ນມ່ອນ ແລະ ສາມາດລ້ຽງມ້ອນໄດ້ຕະຫຼອດປີ. ການຕ່ຳຫູກ, ຕ່ຳຜ້າແພ, ຜ້າໄໝພື້ນເມືອງລາວ ເປັນຫັດຖະກຳເຄື່ອງນຸ່ງຫົ່ມໃຊ້ໃນຄອບຄົວ ທີ່ໄດ້ປະຕິບັດກັນມາແຕ່ສະໄໝບູຮານນະການ. ຜ້າໄໝລາວເປັນສິລະປະພື້ນເມືອງບູຮານ, ໄດ້ເປັນສິ່ງເລິກລັບຂອງຊົນຊາດລາວ ທີ່ນັກຕ່ຳຫູກແຕ່ລະຄົນມະໂນພາບ ສະແດງລວດລາຍສີສັນອອກມາໃຫ້ເຫັນເຖິງຄວາມງາມທີ່ສະຫຼັບຊັບຊ້ອນ ທີ່ຍັງບໍ່ທັນມີເຄື່ອງຈັກໃດໆໃນສະໄໝໃໝ່ສາມາດກ່າຍແກະເຮັດໄດ້. ຜ້າໄໝລາວແຕ່ລະຜືນຈຶ່ງມີລັກສະນະທີ່ເປັນເອກະລັກຂອງໃຜລາວ ແລະ ບໍ່ຊ້ຳແບບ, ບໍ່ຖືກແຊກແຊງຈາກສິລະປະຂອງໂລກພາຍນອກໃດໆ ແລະ ຜ້າໄໝລາວຍັງແອບແຝງກັບວິຖີການດຳລົງຊີວິດ, ວັດທະນະທຳ ແລະ ຮີດຄອງປະເພນີລາວຈົນເຖິງທຸກວັນນີ້. ການນຸ່ງສິ້ນບ່ຽງແພດັ້ງເດີມລາວ ແມ່ນເປັນສັນຍະລັກໜຶ່ງຂອງຊົນຊາດລາວ.